ໜຶ່ງຕານສະໄລບໍ່? ໂຍມມອມເປັນເນາະ. ບາງຄົນກໍຖາງໄຮ່ບໍ່ທັນແລ້ວນະ. ເອົາມາແຕ່ບ້ານໂມງພຸ້ນນີ້. ເຂົາດຳຍິ່ງເດ້. ຜູ້ຊາຍເດ້ ມີໄດ້ໄປ? ຜູ້ຊາຍຢູ່ເຮືອນເນາະ. ອໍ ທາງກາງເນາະ ແມ່ຮ້າງເນາະ. ໄປ ໄປ ໄປ. ສະບາຍດີທຸກຄົນ ສະບາຍດີບັນຍາກາດຍາມເຊົ້າໆເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດທຸກຄົນເດີ. ໝູ່ບ້ານນີ້ຫ່າງຈາກເມືອງເຊໂປນມາກະປະມານຢູ່ 80 ກິໂລປະມານນີ້ໄດ໋. ກະເປັນໝູ່ບ້ານທີ່ໄກ ໃນເມື່ອກ່ອນກະກາຍເປັນໝູ່ບ້ານລຶກລັບ ແຕ່ຕອນນີ້ສາຍໄຟຟ້າມາຮອດ ມີສັນຍານອິນເຕີເນັດປຶບ ລົບລ້າງຄວາມເປັນລຶກລັບແລ້ວທຸກຄົນເດີນະ. ມື້ຄືນນີ້ຊຸມເຮົາມານອນຢູ່ທີ່ເຮືອນນີ້ແຫຼະ ເຮືອນໝູ່ຂ້ອຍເອງນະ. ບັນຍາກາດ ໂອ້ ນອນຕາກແອທຳມະຊາດຄັກ. ບັນຍາກາດເຢັນໆໃນຍາມຄ່ຳຄືນ ຢູ່ບ້ານເຮົາອາກາດມັນຮ້ອນ ມາຢູ່ນີ້ອາກາດພໍດີທຸກຄົນ. ໄປນາແລ້ວບໍ່ນີ້? ຮະ? ເປາະສະໄດບໍ່? ອໍ ໄປທາງສູນພຸ້ນໃດ໋. ແຈ້ງປຶບມາແລ້ວກະໄປ. ສ່ວນຫຼາຍມີແຕ່ເນື້ອທີ່ສວນເຂົາເຈົ້າເບິດແຖວນີ້ ບໍລິເວນແຄມທາງ. ອັນນີ້ຄືເສັ້ນທາງທີ່ຈະເຮົາໄປບ້ານນານະ. ບ້ານນາຕັ້ງຢູ່ພຸ້ນ ບ້ານນາຢູ່ໃນ. ໜຶ່ງຕານສະໄລບໍ່? ໂຍມມອມເປັນເນາະ. ບາງຄົນກໍຖາງໄຮ່ບໍ່ທັນແລ້ວນະ. ໄປ ຕື່ນມື້ເຊົ້າມາແຕ່ເຊົ້າໆເລີຍ. ປູ້ ຕົວນັ້ນຄືເສັ້ນທາງບ່ອນຄວັນຕວດໆນະ ເສັ້ນທາງໄປພຸ້ນລະ ອອກໄປເຊີບ້ານຕະຫຼົວ ອອກໄປເຊີບ້ານສົບຫຼູທຸກຄົນ. ມຸ່ງໜ້າເຂົ້າສູ່ພຸ້ນແຫຼະ ອອກສູ່ຊາຍແດນຫວຽດນາມ. ເສັ້ນທາງສາຍນີ້ນະ ເປັນເສັ້ນທາງທີ່ຍາວ ເປັນທາງດິນແດງຂີ້ຝຸ່ນນະ ຍາມນີ້ ເຕັມໄປດ້ວຍພາບທຳມະຊາດທີ່ງົດງາມນະ. ບ່ອນນີ້ເຂົາເຈົ້າຕັ້ງຕາຂ່າຍໄຟຟ້າໃໝ່ນີ້ ເຮືອຊາວບ້ານນີ້ກໍຍ້າຍອອກມາແຕ່ບ້ານຢູ່ໃນພຸ້ນ ເພື່ອມັນແອອັດຢູ່ພຸ້ນ ເພື່ອມັນອອກມາຢູ່ພີ້ ອອກມາຢູ່ພີ້ກໍເພື່ອສະດວກສະບາຍ ມີເຮືອມີແອອັດຢູ່ໃນໃນ. ກໍຊາວບ້ານກຳລັງຕັ້ງບ້ານເຮືອນຢູ່ ຫາກໍໄດ້ສາມຫຼັງທຸກຄົນເອີຍ. ຫຼັງທີໜຶ່ງ ຫຼັງທີສອງຢູ່ນີ້ ນີ້ຫຼັງທີສາມ ເປັນເນື້ອທີ່ຈັດສັນ ແບ່ງປັນຈັດສັນທີ່ດິນປຸກສ້າງໃຫ້ປະຊາຊົນນະ ພັກພາອາໄສຢູ່ແຖວນີ້ແຫຼະ. ເອົາ ບັນຍາກາດຍາມເຊົ້ານີ້ ປູ້ນ ບ່ອນນອນຊຸມເຮົາ ມື້ຄືນນີ້ຊຸມເຮົານອນຢູ່ນີ້ຫຼາຍຄືນນີ້ ມາແລ້ວກໍຜູກເປນອນ ເພີນອນມັນນະ. ນີ້ເຮືອນໝູ່ຂ້ອຍເອງນະ ຕູບນັ່ງຫຼິ້ນກະຄັກເດ້ ບ່ອນນອນເດີ ນີ້ເດີ ນີ້ບ່ອນນອນ. ເອົາ ຢ່າຮູ້ຈັກວ່າຊຸມເຮົາໄປແຕ່ລະບ່ອນ ແຕ່ບ່ອນເຮົາກິນແນວເລີ ຢູ່ແນວເລີ. ນີ້ຄືເປບໍ່ຕຸກ ບໍ່ຖີລາວ ອັນນີ້ເປບໍ່ໃຈ ອັນນີ້ເປຂ້ອຍເອງ. ອຸປະກອນເກມຄົບ ນັບແຕ່ປັກຟືນປັກໄຟ. ຖ້າວ່າໄປບ່ອນເລີ່ມມີສັນຍານ ມີໄຟຟ້ານີ້ ເຮົາຕ້ອງໄດ້ໃຊ້ໂຕນີ້ນະ ນີ້ ສາກໂທລະສັບ ສາກກ້ອງຖ່າຍ. ເອົາ ໂອເຄ ບາດນີ້ພວກເຮົາຊິໄດ້ ເຮົາໄປເນີບ້ານນະ ບ້ານນາ ຫ່າງຈາກນີ້ໄປກໍປະມານ 200 ແມັດທຸກຄົນນະ. ໝູ່ບ້ານນາເປັນໝູ່ບ້ານໜຶ່ງທີ່ໃຫຍ່ນະ ເປັນໝູ່ບ້ານຂອງຊົນເຜົ່າບຣູ. ດຽວເຮົາໄປເບິ່ງກັນ. ບາດນີ້ຂ້ອຍມາສອນຢູ່ນີ້ ປະຈຳການຢູ່ນີ້ໃນຊ່ວງ 2 ປີທີ່ຫຼັງນະ ກໍໃຊ້ເວລາຢູ່ 3 ປີທຸກຄົນເລີຍ ມາດຳລົງຊີວິດ ມາຢູ່ນຳພໍ່ແມ່ປະຊາຊົນແຖວນີ້ລະ ມີອ້າຍຮັກອ້າຍແພງຫຼາຍໆ. ມື້ນີ້ກໍໄດ້ຫົວລາວຕ່າວຄືນມາ. ຊ່ວງນີ້ອາກາດມັນຮ້ອນ ຊຸມເຮົາໄປໄກຍັງບໍ່ໄດ້ທຸກຄົນນະ ກໍມາເລາະແຖວນີ້ກ່ອນ ເລາະຕາມຕິດວິຖີຊີວິດຂອງຊາວລາວໃນຊົນນະບົດ ໂດຍສະເພາະພີ່ນ້ອງຊົນເຜົ່າຕຣີ ທີ່ຕັ້ງຖິ່ນຖານພູມລຳເນົາ ກະແຈກກະຈາຍຢູ່ແຖວນີ້ລະ. ນີ້ ໂອ້ໂຫ ນີ້ຫຼັກເຄືອຂ່າຍໂທລະສັບຕັ້ງເທີເລີຢູ່ນີ້ເລີຍ. ອັນນີ້ຄືໝູ່ບ້ານນາ. ເອົາ ມ້າງແລ້ວເຮືອນໂຄນະ ແນວນັ້ນ. ມາທີ່ເຮືອນຄູທອງສີທຸກຄົນນະ. ໃນຄູທອງສີກະທີມງານເກົ່າທີມງານເດີມຂ້ອຍ ແລ້ວກະສອນຢູ່ນີ້ແຫຼະ. ຊ່ວງໜຶ່ງໄປສອນຢູ່ບ້ານລະວິງລະເວີນ ແຕ່ປີນີ້ຫົວລາວຕ່າວຄືນມາສອນຢູ່ບ້ານໂຕເອງຄືເກົ່າ ຄືບ້ານນານະ. ຢູ່ກັບຄອບຄົວລາວນີ້ແຫຼະ ມີລົດໄຖຄັນໜຶ່ງ ລາວກໍໄດ້ກຳລັງ ມີແຜນປັບປຸງ ປູແປງເຮືອນຊານບ້ານຊ່ອງ ອັບເດດເຮືອນຄົວໃໝ່ພຸ້ນ ລາວຕັ້ງໄວ້ແລ້ວພຸ້ນນະ. ມີຫ້ອງນ້ຳຫັ້ນເດ້ ກຳລັງກຽມຊິເຮັດຫ້ອງນ້ຳ ອີງຕາມຄວາມພ້ອມທຸກຄົນນະ. ຍັງໜຶ້ງເຂົ້າຄວັນຕວດໆຢູ່ ຄ່ອຍໂດຍເນາະ ມີນາ ຄັກ ບັນຍາກາດຍາມເຊົ້າ. ເຮືອນຊາຍໂສດນີ້ຄືໜ້າຈະບໍ່ມີຄົນນອນລະ. ຕາໂຕກີແກ ອະເລາະ ອະເລາະຫືດບໍ່? ອໍ ຮະ ໄດ້ກະໄນລະ. ອໍ ເຂົ້າ ໜູກິນເຂົ້ານາ ເຂົ້ານາແຊງເນາະ. ອໍ ໂຕ ເບິ່ງກ່ອນ ນີ້ຊື້ກະລັບພີ່ນ້ອງ ຕໍ່ກັບ ຕໍ່ກັບ ກະແລັບເດ້ ຊື້ກະແລັບໜູເດ້ ໜູສາມໂຕ. ຊ່ວງນີ້ໜູອອກມາກິນ ມາກັດເຂົ້າ ອັນ ເຂົ້ານາແຊງເຂົາເຈົ້າ. ອັນນີ້ໜ້າຈະເປັນໜູພຸກນະ ໜູພຸກ ກະໄນໂຊກບໍ່? ກະໄນໂຊກ ກະໄນໂຊກ ຄືໜູພຸກເຮົາເອີ້ນ. ຫຼັງຈາກຊອຍໆມາແລ້ວ ເສື້ອກະບັງແລ້ວມາຍ່າງໄຟ ເພື່ອມີໃຫ້ມັນຕຶກເໜົາ. ເຂົາເຈົ້າເອົາໄວ້ສູບໃນຊ່ວງໜ້າຝົນໜ້າເລີຍ. ຕະເມນໄດ້ຊອຍໂຍຍໄດ້ໄງ. ອໍ ຍອງເອົາເລີຍ. ຍອງ. ອໍ ຍອງເອົາແລ້ວຍັດເສື້ອກະບັງໂລດເນາະ. ເອີ ແມ່ນ. ບໍ່ໄດ້ຕາກແດດບໍ່? ຕາກແດດຊິຢ້ານມັນ ມັນກອບ ບໍ່ແຫ້ງຊິ. ອໍ ອັນກ່ອນອັນໝູກກ່ອນຕະບົນກົມ. ເອີໆໆ ອໍ ເອົາ ນີ້ຄືໄອເດຍໃນການເຮັດຢາສູບເອງ ບໍ່ຕ້ອງຊື້ຢາ. ນີ້ຄືຢາປອດສານພິດ. ເອົາຂີ້ຝຸ່ນຂີ້ງົວຂີ້ຄວາຍເຮົາເຊີເອງນະ. ໜຶ້ງເຂົ້າແລ້ວເມມີສະບາຍເນາະ. ເອີ. ອໍ ໄປຖ່າຍຄລິບທາງໃດດຽວນີ້ ບໍ່ໄດ້ໄປ? ບໍ່ໄດ້ໄປທາງເລີ ອອກມາຕະຫຼິງໄປກັບໝໍນົດ ແລ້ວກໍບໍ່ໄດ້ໄປທາງເລີຊ້ຳ. ອໍ ວານກໍໝໍໄກໄລ່ມາ ສວນກໍບໍ່ໄດ້ໄປ ຄາເວຫຍັງວະ. ຂາຍດອກ ຂາດນ້ຳລິນ ແປງນ້ຳລິນເນາະ. ເອີ ຂາດນີ້ແຫຼະ ມັນໄປຕາງເມ ຄັນເມຢູ່ເມໄປຕາງກໍໄດ້. ອໍ ນ້ຳລິນນະ ເທື່ອລະຄົນ ເພິ່ນມີສະຕິວ່າ ໃນຊ່ວງນີ້ຍາມແລ້ງ ນ້ຳລິນມັນຈະເປ່ເພ ມັນຈະແຫ້ງ ເຂົາຈະປົວແປງໄປນຳ. ເຮັດ ທຳໜ້າທີ່ເປັນເມໄດ້ມື້ນີ້ ແຕ່ເກົ່າເມບໍ່ໄດ້ໜຶ້ງເຂົ້າເນາະ. ເອົາ ໄດ້ສາມມື້ແລ້ວ ໜຶ້ງເຂົ້າເອງ. ແນ່ ໃນນັ້ນແຫຼະ ຫາກິນພ້ອມ. ຫາກິນ ສ່ວນຫຼາຍກໍນ້ອງເທຕອນແລງ. ພໍໄດ້ກິນບໍ່? ເອີ ພໍໄດ້ຢູ່. ອໍ ເຂົ້າດຳ ແຕ່ວ່າສ່ວນຫຼາຍມັນຈະຂຸ້ນ ເຂົາເຈົ້າເຮັດເຂົ້າບາງຄ່ຳດຽວນີ້. ເຂົ້າບາງຊື່ບັດ ໂອ້ ມີບາງຄ່ຳພ້ອມເນາະ. ເອີ ບໍລິສັດເຂົາເຮັດດຽວນີ້ ເຂົາເຮັດນ້ຳລິນເລີຍເດ້ ແຖວນັ້ນເດ້. ອໍ ເຮັດນ້ຳລິນ. ເອີ ເຂົາເລີ່ມເຮັດ ເຂົາເຮັດນ້ຳບາດານນີ້ພ້ອມ. ອໍ ບາງຄ່ຳນ້ຳເລີຍຂຸ້ນເນາະ. ໃສ່ໝໍ້ ພໍໄດ້ເຮັດແຈ່ວຢູ່ເດ້ ກະແຊກະດຳມີຈະໄດ້ແລ້ວດຽວນີ້. ເດ້ ມັນກະດຳ. ເຫັນແລ້ວ. ເຫັນແລ້ວ. ເສຍວິຖີຊີວິດຄູ່ຢູ່ໃນຊົນນະບົດທຸກຄົນເດ້ ບັນຍາກາດຍາມເຊົ້າໆ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນສູ່ລູກສູ່ເມໄດ້. ມາເປັນຄູຢູ່ບ້ານນາ ມາສອນຢູ່ບ້ານນາ ກໍສ້າງຄອບຄົວຢູ່ນີ້ ກໍເປັນປະຊາຊົນຢູ່ບ້ານນາເຮົານີ້ລະ ໃນມື້ວັນເສົາວັນທິດພັກຜ່ອນ ຈັ່ງຊີ້ແຫຼະ ນາເວະ ເບື້ອງຫຼັງຂອງຄູທຸກຄົນນະ. ວັນຈັນ ຮອດວັນສຸກມາຢູ່ ເສື້ອຄຸດຊຸດເຕັມແບບແລ້ວກໍໄປລະ ມຸ່ງໜ້າເຂົ້າສູ່ເດັກລູກໆຫຼານໆຢູ່ໂຮງຮຽນພຸ້ນແຫຼະ. ຖາງໄຮ່ ຖາງໄຮ່ຄືເກົ່າບໍ່ປີນີ້? ປີນີ້ບໍ່ໄດ້ຖາງ ຕອນນັ້ນ ຕອນມື້ໄດ້ລູກນ້ອຍບັດ ເພາະວ່າຢາກຖາລູກນ້ອຍນະ ຕອນລູກນ້ອຍເສແລ້ວກໍເລີຍປະເລີຍ. ອໍ ລູກຜູ້ເກີດໃໝ່ເສແລ້ວ. ແມ່ນ. ອໍ ກໍເລີຍໄປຖາງບໍ່ທັນແລ້ວບັດນີ້ເນາະ. ແມ່ນ ເລີຍຖາງ ບໍ່ໄດ້ຖາງເລີຍ. ອໍ ມີແຕ່ມື້ເຮັດນາຢູ່ບ້ານເອົາບັດນີ້. ແມ່ນ. ອໍ ມື້ເຮັດນາຢູ່ບ້ານນະ ບ້ານນາບໍ່ ມື້ດຳຊອຍເຂົາ ຢູ່ນາບໍ່ພຸ້ນແຫຼະ ເຂົາບອກ. ມື້ດຳຊອຍ ມື້ກ່ຽວຊອຍ ເຂົ້າໝົດແລ້ວມື້ສີເອົາຢູ່ພຸ້ນມາ. ແມ່ນ. ອໍ ສີເປັນເຂົ້າສານມາເລີຍເນາະ. ມັນຈະມີໜັກເປິງໄປເລີຍ ຄັນເອົາເຂົ້າເປິມາມັນຫຼາຍ. ຄັນບໍ່ໄດ້ໄປດຳຊອຍເຂົາ ກັບມື້ສີ ເວລາເຂົາດຳແລ້ວໄປສົ່ງແຫ້ງກໍໄດ້ບັດນີ້ແຫຼະ. ອໍ ໄວ້ເປັນເຂົ້າເລີຍ. ເອີ ບ້ານນາບໍ່ນີ້ ຄັນໄປ ຄັນບໍ່ໄດ້ເຮັດນຳເຂົາກໍເຮົາໄປອັນດຳນຳເຂົາແລ້ວ ເຂົາໄລ່ເປັນເຂົ້າເຮົາເລີຍ. ເອີ ເຮົາໄປດຳນຳເຂົານະ ເຂົາຄິດໄລ່ເຂົ້າເຮົາເນາະ. ເອີ ຄັນເຮົາຢາກເອົາເງິນກໍເງິນ ມື້ໜຶ່ງ 150,000 ບາງຄອບຄົວກໍມື້ 120,000 ດຳ. ນະ ຢູ່ນາບໍ່ນະ ອັນນີ້ຕາມ ຄັນຮອດແຕ່ລະຫົວປີເຂົາຈ້າງເກກັນເດ້ ບາງບ່ອນກໍ 150,000 ບາງບ່ອນກໍ 120,000 ບາງຄົນກໍ 130,000. ຍາດແຍ່ງເອົາແຮງງານເນາະ. ແມ່ນ ແຖວເຂດໃນເມືອງເຂົານັ້ນນະ. ຄັນນັ້ນມີແນວເອົາເງິນແລ້ວເຂົາເອົາເຂົ້າເຮີເນາະ. ແມ່ນ ອີງຕາມເຮົາຢູ່ອັນ ເຂົາຄັນມີເອົາເງິນ ເຂົາເຈົ້າຈະໄດ້ເຂົ້າບໍ່ ຄືເຂົາໄລ່ເປັນເຂົ້າ ກໍຕີເປັນມື້ອັນນັ້ນເທົ່າເລີຍ. ອໍ ມີແນວເອົາເລີຍ ເຂົ້າເຢັນນະ ທັບເລີຍ. ເຢັນທັບເລີຍ. ຄັກເນາະ ກໍດີລະເຮີ ອາຍຮ້ອນມັນພຸ່ງລົງໄປອີກ. ຊິຕື່ມອີກ. ເອີ ມັນກໍເປັນເຂົ້າຮ້ອນຄືກັນ. ເອົາ ນີ້ຄືວິຖີຊີວິດຄູໃນຍາມເຊົ້າໆ ທຸກຄົນ ເອົາມາໃຫ້ເບິ່ງ ຄືກັນກັບ ນີ້ ອັນນີ້ຄືເຮືອນບູຮານດັ້ງເດີມນະ ຂອງພີ່ນ້ອງເຮົາ ເປັນເອກະລັກຂອງຊົນເຜົ່າຕຣີໃນເມື່ອກ່ອນນະ. ຊົນເຜົ່າຕຣີໄປຕັ້ງຖິ່ນຖານພູມລຳເນົາ ໄປຕັ້ງເຮືອນຢູ່ເຊເລີ ເຂົາເຈົ້າຈະເຮັດເຮືອນລັກສະນະນີ້ໄດ໋ ໂດຍສະເພາະກໍຄືເຂົາເຈົ້າເຮັດຊານມາທາງໜ້າເຮືອນ ແລ້ວກໍເຈາະປະຕູທາງເຮົາ. ປະຕູເຮົາເຮືອນນີ້ຈະມີສອງຂ້າງໄດ໋ ໃນເມື່ອກ່ອນຊານເຂົາເຈົ້າຈະຍືດໄດ໋ ສາມາດເຮົາທາງນີ້ກໍໄດ້ ເອາະທາງນັ້ນກໍໄດ້ ຫຼືເຮົາທາງເລີກໍໄດ້ນະ. ອັນນີ້ຄືເພື່ອຄວາມສະດວກສະບາຍໃນການມີເວລາ ມີເວ ມີງານຍາມປະຊູກິນດອງນະ ຜູ້ຄົນນີ້ກໍສາມາດທ່ຽວເຮົາທ່ຽວເອາະທາງເນາະ ທັງສອງຂ້າງໄດ້ແບບສະບາຍ ແລະ ຫຼັງຄາມຸງນີ້ເຂົາເຈົ້າກໍຜ່າເອົາກະຟຸຍຢາງມາຕ່ອຍ ຫຼືກະຟຸຍນ້ຳມັນໃນຍຸກສົງຄາມແຫຼະ ເອົາມາປະຍຸກໃຊ້ເປັນຫຼັງຄາ ມາເປັນກະເບື້ອງ ກະເບື້ອງຂອງແທ້ທຸກຄົນ ຫຼາຍຟ້າຫຼາຍປີຍັງຄືເກົ່ານີ້ ຂອງແທ້ເລີຍ. ຮອບທອດ ກໍປະດິດດ້ວຍຄໍແປັບນ້ຳມັນ. ໝູ່ບ້ານແຖວນີ້ສ່ວນຫຼາຍກໍເຕັມໄປດ້ວຍທໍ່ແປັບນ້ຳມັນນີ້ເປັນຫຼາຍທີ່ສຸດກັບກະປາງລູກໂບບີນະທຸກຄົນນະ. ເອົາ ຣີວິວເຮືອນດັ້ງເດີມໃຫ້ເບິ່ງ. ຕໍ່ໜ້າໄປນີ້ກໍຄືຊິບໍ່ໄດ້ເຫັນແຫຼະເຮືອນແບບນີ້ ເນື່ອງຈາກວ່າຫຼາຍໆຄົນກໍມີທ່າແຮງ ແລ້ວກໍພາກັນເຮັດເຮືອນແປ້ນ. ນີ້ຄືເຮືອນຫຼັງນີ້ກໍເປັນເຮືອນແປ້ນໝົດແລ້ວນະ. ແບັກກຣາວຂອງໝູ່ບ້ານນີ້ເຕັມໄປດ້ວຍພູຫີນປູນທຸກຄົນ ຢູ່ທາງຫຼັງພຸ້ນແຫຼະ ຕິດແປະກັບລຳແມ່ນ້ຳເຊບັງເຫງເລີຍນະ ຢູ່ພຸ້ນນະ. ເປັນແມ່ນ້ຳທີ່ໃຫຍ່ ໄຫຼຜ່ານທີ່ພີ້ ໄຫຼຕົກເຊີພຸ້ນ ຢູ່ແມ່ນ້ຳຂອງ ຢູ່ເຂດເມືອງສອງຄອນພຸ້ນລະ. ໄດ້ເພິ່ນເລີມາຂາຍບໍ່? ໄດ້ແຫຼະປາໂດ ເທົ່າເຊົ້າທີ່ນີ້ນັ້ນ. ຂາຍປາ. ນ້ຳເຈົ້າເອີຍ ນ້ຳ 50 ປາ. 50 ບໍ່? ອໍ ນີ້ໄປປະດົງໃຫ້ເນາະ. ເອີ ໂຍກອາຍຈູນປະດົງປາ. ປາໂຕ ເສຍ ເສຍ. 50 50. ເອົາມາແຕ່ບ້ານໂມງພຸ້ນນີ້. ເອີ ເອີ ເຂົາດຳຍິ່ງເດ້. ໂຕນີ້ຄືປາທຳມະຊາດ. ເອົາບໍ່? ປີ້ງບໍ່? ແຊບແລ້ວ ເອົານີ້ ຮະ ໄດ້ກໍໄດ້ໝົດເອົາ. ປີ້ງກິນນຳທາງເດ້. ເອົາ ຊິຊອຍ 50 ເຊິ່ງຈິດງິນ. ເອີ ໂອເຄ ໂອ້ ເງິນ ຍັງບໍ່ອອກຢູ່. ເອົາໄວ້ບ່ອນອື່ນມັນເຫ ມັນເຫຍ. ເຮົາມາເຈີຂອງແທ້ທຸກຄົນນະ ພໍດາມພໍດີບໍ່ໄດ້ພົບເຫັນ. ໂອ້ ນ້ຳແຕະເສຍຍາມໃດເນາະ. ເອີ ຕາເລຍໄອ້. ອໍ ຕາເລຍ. ເອົາ ມື້ນີ້ເຮົາໄດ້ປາທຳມະຊາດ ປາຈາກແມ່ນ້ຳລຳເຊ ນ້ຳເຊບັງເຫງ ເຂົາເຈົ້າໄປເຊື່ອມອງ ເຂົາເຈົ້າເອົາມາຂາຍ ພູດໜຶ່ງນີ້ກໍ 50,000 ເກືອບ 100 ບາດແລ້ວໄດ໋ນະ. ກໍພໍຢູ່ພໍກິນຢູ່ນະ. ແຄ່ວ່າເຂົາເຈົ້າວາງຂາຍຢູ່ແຖວຕະຫຼາດເຊໂປນກໍປະມານ 30 ປະມານນີ້ ສ່ຳນີ້ນະ. ເຮົາຊິເອົາໄປປີ້ງເປັນອາຫານທີ່ກຽມໄປກິນນຳທາງປະມານນີ້ທຸກຄົນ. ຫຼາຍໆຫຼັງຄາເຮືອນກໍຍັງເປັນຊວດຊົງແບບດັ້ງເດີມຢູ່ດະ. ອັນນີ້ເຮືອນດັ້ງເດີມ ດັ້ງເດີມຂອງພີ່ນ້ອງຊົນເຜົ່າບຣູເຮົາແຖວນີ້ແຫຼະ. ກຳລັງກຽມນະ ໄມ້ຕອກ ເຄາະຕາ ໄມ້ແປ້ນ ກຽມລະ. ຕໍ່ໜ້າໄປກໍມີເຮືອນຫຼັງໃໝ່ໝົດລະ ມີວິຖີຊີວິດທີ່ດີລະຊັ້ນ. ໜຶ່ງຕານສະໄລກະ? ເອີ. ໂອ້ ຢູ່ແຍະເພິ່ນເນາະ. ຢູ່ແຍະເພິ່ນໜຶ່ງເອົາ. ອໍ ໄປ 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 ຊິລະ ຕື່ນມື້ເຊົ້າມາກໍມຸ່ງໜ້າສູ່ວຽກສູ່ງານເພື່ອມັນນະ. ໂຊນຜັກໂຊນເຜືອກເຂົາເຕັມຢູ່ນີ້ແຫຼະ. ໄດ້ຍິນສຽງນົກນ້ອຍໄຫ້ແຊວແຊວເດ້ຍາມເຊົ້ານີ້. ມາເປັນມື້ເລີກໍຄັກໃນຍາມນັ້ນ ມັນເປັນບ້ານທີ່ດັ້ງເດີມ. ໃນເມື່ອກ່ອນນີ້ມີໄຟຟ້າ ມີສັນຍານໂທລະສັບແຖວນີ້. ໃນຊ່ວງໜ້າຝົນນີ້ ໂອ້ໂຫ ສັນຍານໂທລະສັບດັບຕະຫຼອດນີ້. ຕັ້ງບ້ານເຮືອນຄັກຢູ່ບ່ອນໂນນເພີໂນນມັນ. ທາງຫຼັງມັນກໍມີແຕ່ປ່າຢາງບົງ ເຂົາເຈົ້າຕັດ ກຳລັງຕັດຂາຍ. ນີ້ ຈູງຫຼານພ້ອມ. ເຕັກເຈົ້າໜຶ່ງ ເຈົ້າໜຶ່ງ. ຫາບນ້ຳເມືອເຮືອນຍາມເຊົ້າ. ເຍາະແຍະເປັນຕັນເນາະ. ຍັງທາງເຮົາ. ໄປ ອອງກະພາ. ເຂົາເຈົ້າຊິປູແປງນ້ຳລິນເບິດແລ້ວນີ້ ນ້ຳລິນ ນ້ຳແຕ່ຫົວພູໄປໄດ້ ເຂົາເອົາລົງມານະ. ຊ່ວງນີ້ນ້ຳລິນຂາດ. ດຽວນີ້ຊາວບ້ານແຕ່ລະເຮືອນ ແຕ່ລະເຮືອນນີ້ ເຮືອນລະຄົນ ເຮືອນລະຄົນ. ມື້ນີ້ນະ ເຂົາເຈົ້າຊິໄປດຶງທໍ່ນີ້ແຫຼະ ແກ່ທໍ່ນີ້ຂຶ້ນໄປປູ ພູ ຕໍ່ທໍ່ ປ່ຽນທໍ່ໃໝ່ນະ ເພາະວ່າຊ່ວງນີ້ນ້ຳຂາດແຫຼະ ທໍ່ມັນຕັນ ເຂົາເຈົ້າກໍເລີຍປັບປຸງປູແປງໃໝ່. ບັດຊວນ ເຮັດຫຍັງຢູ່? ກິນເຂົ້າ. ກິນເຂົ້າລະ? ຈະໂດຍເນາະ. ຈະໂດຍ. ໂອ້ ກິນເຂົ້າ. ເອົາ ກິນ ກິນ. ບາຣະໂຈຍະ ຈະໂດຍ. ຢູ່ກັນສອງຄົນບໍ່? ລູກຫຼານເດ ໄປທາງເລີເບິດ? ລູກຫຼານຢູ່ເຮືອນເຂົາ. ອໍ ແຍກຄອບຄົວ. ໄດ້ອາຫານເລີ ມີກົວ. ມີກົວ. ອໍ ລູກມີກິນ. ສົມບູນເລີຍຫັ້ນ. ອໍ ມີກົວສົມບູນເນາະ. ເນາະ ຢູ່ກັນສອງເຖົ້າ. ເປັນຫຍັງ? ອໍ ລູກຫຼານມັນແຍກຄອບຄົວເບິດແລ້ວ ພາກັນຢູ່ສອງເຖົ້າ ແລ້ວລູກມີກິນ ໜຶ້ງເຂົ້າກິນເອງເລີຍ. ນີ້ເດ້ ວິຖີຊີວິດຕອນປາຍຊີ້ໄດ໋. ຖ້າວ່າມີລູກມີຫຼານກະເອົາຜົວໄປເບິດແລ້ວແຫຼະ ເມືອເຮືອນຜົວໝົດ. ລູກຫຼານກໍແຍກຍ້າຍກັນຢູ່ ຄອບຄົວເພື່ອມັນ ພີ່ນ້ອງເອີຍ. ທໍ່ແປັບນ້ຳມັນນີ້ປະຍຸກໃຊ້ໄດ້ຫຼາຍຢ່າງນະ ເອົາມາເຮັດເສົາເຮືອນກໍໄດ້ນະ ເສົາຕູບເຂົາເຈົ້າເຮັດນະ. ນີ້ເຮືອນຫຼັງນີ້ກໍເປັນເສົາເຮືອນ ໂປະມີກິນໄດ໋. ນີ້ແຫຼະເຮືອນບູຮານດັ້ງເດີມ ແຕ່ກະແປນດີເດ້ ໜ້າບ້ານລາວນີ້ ສະອາດຄັກຂະໜາດເລີຍພຸ້ນ ຕັ້ງຢູ່ໂນ້ນພຸ້ນເດ້. ເຄື່ອງໃຊ້ສອຍຂອງເຂົາເຈົ້ານີ້ສ່ວນຫຼາຍກໍເປັນເຄື່ອງວັດຖຸເກົ່າແກ່ ເປັນຄຸໂຍມ ເອົາໂຍມຈາກຍົນ ໂຍມບັງຈອງມາເຮັດ ຕີເປັນຄຸ ເອົາມາເປັນພາຊະນະໃນການນຳໃຊ້. ມັນກໍຄັກໄປອີກໜ້ອຍໜຶ່ງທຸກຄົນ. ໂອ້ ໂສນຢາງໂບງຕັດຂາຍໄປແລ້ວ. ແຖວນີ້ຈະເປັນເນື້ອທີ່ໄຮ່ຂອງເຂົາເຈົ້າ. ອັນນີ້ຈະເປັນຫ້ອງນ້ຳ ມີຫ້ອງນ້ຳ ແລ້ວກະນ້ຳໃຊ້ຍັງມີພຽງພໍແຖວນີ້ນະ ເພາະວ່ານ້ຳລິນຂາດ ກະມີຄວາມລຳບາກຢູ່ນະ. ໃຊ້ສະເພາະເວລາເຮົາໄປຖ່າຍໜັກຖ່າຍເບົາຊື່ໆແຫຼະ ຕັກນ້ຳມາ ຫາບມາເທາະຊື່ ຫ້ອງນ້ຳນີ້ໄວນະ. ນີ້ຄືຄວາມຈຳເປັນທີ່ສຸດແຫຼະ. ໄດ້ຫ້ອງນ້ຳກໍມີນ້ຳໃຊ້ກໍຫຍຸ້ງຍາກຄືເກົ່ານະ ໄດ້ໃຊ້ເຫື່ອໃຊ້ແຮງ. ເຮືອນເລີມີລູກຫຼານ ກໍຜູ້ເຖົ້າໄດ້ຕັກນ້ຳຄືເກົ່ານະ. ຢູ່ກັນແບບງຽບໆເລີຍ. ບ້ານ ເຈົ້າມາຢູ່ພີ້ບໍ່? ອໍ ເປັນຜູ້ສາວໂສດອີກແລ້ວ. ຄັກເອີຍ. ອາຊ່ວຍລະເອີດເມື່ອກີ້ອັນ ລາວກໍເປັນຜູ້ບ່າວຢູ່ພຸ້ນແຫຼະເນາະ. ອໍ ເຈົ້າມາຢູ່ນຳລູກຊາຍ. ເຢີ ເລີກະ. ຮະ? ລູກຊາຍມັນກໍປະກັນ. ລູກຊາຍກໍປະກັນອີກ. ອໍ ມາຈາກເຈີສີຫອມ. ເອົາ ລູກຊາຍລາວກໍປະກັບລູກໃພ້ ລູກໃພ້ກໍເມືອເຮືອນຫຼັງ. ເມືອເຮືອນຫຼັງ. ເນາະ ເມືອບ້ານຫຼັງກົນໝົດແລ້ວເນາະ. ເມືອບ້ານຫຼັງກົນ. ໂອ້ ມັນຈະຢູ່ເຮືອນລູກຊາຍ. ເອົາຫຼານ. ເອົາຫຼານ. ໂອ້ ເນາະ ຫຼານຈະປັນກັນຜູ້ລະຄົນ. ຫຼານນະປັນກັນຜູ້ລະຄົນເລີຍ. ຜູ້ນ້ອຍຈະຢູ່ນຳແມ່ ຜູ້ໃຫຍ່ຈະຢູ່ນຳແມ່ຍ່າ ແມ່ຍ່ານີ້. ອໍ ເມືອນຳແມ່ກໍມີບໍ່? ອໍ ຜູ້ໃຫຍ່ເມືອ ຜູ້ໜຶ່ງ ຜູ້ ຜູ້ນ້ອຍນະເມືອນຳແມ່. ນ້ອງຜູ້ນີ້ອີກ. ອໍ ບ້ານຫຼັງກົນພຸ້ນແຫຼະເນາະ ເມືອເຮືອນຫຼັງນະເນາະ. ເອີ ເມືອບ້ານຫຼັງກົນ. ອໍ ເອົາ ບັນຫາສັງຄົມ ຊຸມຊົນຄົນບຣູທຸກຄົນເອີຍ ແມ່ຮ້າງນາງໝ້າຍຫຼາຍ ເຮັດແລ້ງຄອກງົວໄດ້ນີ້ເນາະ ຫຼືຊິປູກຫຍ້າບໍ່? ບໍ່ແມ່ນ ເຮົາຢາກຂັງອັນນັ້ນ ຂັງງົວ. ອໍ ເວລາງົວລົງມາໃຫ້ມັນຢູ່ນີ້ສາກ່ອນ. ເລີ່ມແລ້ວນີ້ ເລີ່ມແລ້ວເນາະ ຝົນຕົກຊ່ວງນີ້ເນາະ. ເລີ່ມຈະລ້ຽງແລ້ວງົວ. ອໍ ດຽວນີ້ຍັງປ່ອຍຢູ່ດຽວນີ້ເນາະ. ປ່ອຍແລ້ວດຽວນີ້. ນີ້ແຫຼະ ບັດຍາມໜ້າຝົນມາເຫັນໂລດ ງົວລາວເຕັມຢູ່ນີ້ແຫຼະນີ້ ປະມານ 9 ໂມງ 10 ໂມງກໍໄປລ້ຽງ ຍ່າງນຳຫຼັງງົວແລ້ວ ໝົດມື້ແຫຼະ. ໄປທາງໄຮ່ ຫຼືທາງໂສນບາດນີ້? ທາງໄຮ່ ອໍ ຍັງບໍ່ທັນແລ້ວເນາະ. ເອົ້າ ແລ້ວແລ້ວກໍ 9 ໂມງຢູ່ປະດອງ. ຜູ້ຊາຍເດ້ ຜູ້ຊາຍເດ້ ມີໄດ້ໄປ? ບໍ່. ຜູ້ຊາຍຢູ່ເຮືອນເນາະ. ອໍ ທາງກາງເນາະ ແມ່ຮ້າງເນາະ. ເອີ ໄປ ໄປ ໄປ. ເອີ ຄັດກະຟັກພາໄປຄັກຂະໜາດເລີຍ. ໄປ ວິຖີຊີວິດຍາມເຊົ້າ ສ່ວນຫຼາຍແມ່ຍິງໄດ້ນຳໜ້າໃນການເຮັດວຽກນີ້ ຜູ້ຊາຍໄປນຳຫຼັງ ຄອຍກິນເຂົ້າສູບຢາລຽບຮ້ອຍ ຈຶ່ງໄປນຳຫຼັງ. ໂອເຄ ໄປຕັກນ້ຳໃຫ້ພໍ່ໃຫ້ແມ່ ແລ້ວແລ້ວທາງໄຮ່ ຍັງ ຍັງທາງຢູ່ເນາະ ດຽວນີ້ເນາະ. ແປງນ້ຳລິນ. ອໍ ຢູ່ເຮືອນແປງນ້ຳລິນ. ອໍ ຜູ້ຊາຍລະແປງເນາະ ເຮືອນລະຄົນ ເຮືອນລະຄົນ. ເອີ ຈັກໂມງເຂົ້າໄປ? ປະມານ 8 ໂມງ. ອໍ ປະມານ 8 ໂມງເຂົາເຈົ້າຊິໄປແປງນ້ຳລິນ. ບູຮານເຮົາຍັງຄົກບູຮານ ອັນນີ້ກໍເຮືອນບູຮານຄືກັນ ວັດຖຸເຄື່ອງເກົ່າແກ່ຫຼາຍ ເຂົາເຈົ້າເຮັດກິ້ວຄັກໄດ໋ ຄ້າຍໆຄົກເຮົາຕຳແຈ່ວຕຳເຂົ້າບື. ອັນນີ້ຄືວິຖີຊີວິດທີ່ລຽບງ່າຍ ກິນງ່າຍ ຢູ່ງ່າຍ. ບ້ານສວນ ໂອ້ ລູກໃພ້ຕຳເຂົ້າ ແມ່ຍ່າຕັກນ້ຳ. ເອີ ປ່ຽນກັນເນາະ ແມ່ຍ່າຕັກນ້ຳ ລູກໃພ້ຕຳ. ແລ້ວແຫຼະຕຳເຂົ້າບັດນີ້. ເອີ ອໍ ນີ້ເດ້ ທຸລະກິດຕາມລະດູການຂອງຊາວບ້ານ ນັ້ນກໍຄືຢາງໂບງເຮັດຕະຫຼອດປີເລີຍເດ້. ຊ່ວງໜ້າຝົນມາກໍໂຈະ ຮອດໜ້າແລ້ງມາປຶບກໍພາກັນຄ້າຂາຍ. ຢາງໂບງນີ້ຄືເຂົາເຈົ້າປູກໄວ້ຕັ້ງແຕ່ຫຼາຍຟ້າຫຼາຍປີນະ ກໍປະມານ 7 ປີ 8 ປີແຫຼະ ເບິ່ງລຳຕົ້ນຂອງມັນພຸ້ນ. ປູກລູກໆຫຼານໆເຮົາກໍດຸໝັ່ນເດ້ ຕັກນ້ຳຊ່ອຍພໍ່ຊ່ອຍແມ່ເດ້. ນີ້ຄືໜ້າວຽກຂອງແຕ່ລະຄົນໃນຍາມເຊົ້າ. ໄປ ໄປເອີຍ ອໍ ແປງນ້ຳລິນບໍ່? ອໍ ຄັກເນາະ. ພ້ອມພຽງເຮງໜ້າກໍໄປແປງນ້ຳ ໝົດບ້ານໄດ້ໄປນີ້. ມັນເປັນແນວເລີ? ອໍ ເຂົາແນວ ອີ່ພໍ່ເອົາໄມ້ມາໄວ້ຫຼາຍເນາະ ມັນກໍຫົກແລ້ວ. ອໍ ຕາມອັນນະ ດົງປຸນດົງ. ອັນນັ້ນນະ ໜ້າຈະເປັນອັນເຄື່ອງໃຊ້ຂອງ ໝໍ້ຫຸງເຫຼົ້າ ໝໍ້ຫຸງເຫຼົ້າ ໝໍ້ຕົ້ມເຫຼົ້າ ໝໍ້ຕົ້ມເຫຼົ້າ. ປາໂຕ ຄັກເລີຍເນາະ ເຈົ້າສານນີ້ເນາະ ຝີມືແຮງງານທຸກຄົນ. ນີ້ ພໍ່ເພິ່ນຢູ່ເຮືອນນີ້ ມີແຕ່ເຮັດເພິ່ນ ຈັກສານນີ້ແຫຼະ ທຸກມື້ເລີຍ. ຂາຍໜ່ວຍເທົ່າໃດແລ້ວບັດນີ້? ມາແລະ ໜຶ່ງມາອອກນະ 200,000. ອໍ ບໍ່ທັນແລ້ວເນາະ ບໍ່ທັນແລ້ວຈັກໜ່ວຍ. ໂຍມອມອອກເພິ່ນ ໜ່ວຍໜຶ່ງ 200,000 ກີບທຸກຄົນ. ຝີມືແໜ້ນໜາດີເດ້ນີ້ ຜະລິດດ້ວຍອັນໄມ້ພຸງໄມ້ພາງ ໃຊ້ງານຄຸ້ມຄ່າຂະໜາດເລີຍ. ຈົນມັນເພ ມັນຈົນມັນຫາດພຸ້ນແຫຼະ. ຫຍິບດ້ວຍຫວາຍ. ຄັນເຮົາຊື້ຢູ່ຕະຫຼາດນະ ເຂົາເຈົ້າເອົາສາຍອັນ ສາຍເຊືອຢາງນະ ເຂົາເຈົ້າອັນຫຍິບນະ. ນີ້ລາວເອົາຫວາຍເລີຍ ຄັກ. ຕິບນ້ອຍຕິບໃຫຍ່ມີໝົດເນາະ. ເອີ ເກັດກັດເກີຍໆເບິ່ນແຍະນີ້. ນີ້ ໂຕນີ້ພໍດີ. ໂອ້ຍ ກໍ ອໍ ຊ່ຳນີ້ເດ້ ເທົ່າໃດລາຄາຊ່ຳນີ້? ກໍມັກອີເຕ 200,000. ນ້ອຍກໍ 200,000 ໂຕນ້ອຍນີ້ແຮງແພງເນາະ. ມັນຍາກກວ່າ. ເອີ ໂຕນ້ອຍນີ້ແຮງແພງເນາະ ລາຄາສູງໂຕນ້ອຍນີ້ ເພາະວ່າສານຍາກ. ແຮງແພງກໍມັນຍາກກວ່າໂຕນີ້. ເອີ ເຢີ ມັນນ້ອຍ ມັນງ່າຍນ້ອຍໜຶ່ງ. ເອີນາ. ໂອ້ຍ ແຮງແຕ່ກະຕະຕູນ. ອັນນີ້ນີ້ລາຄາ 200,000 ກີບ ສອງ ສີ່ ຫົກ ເອົາໄລ່ເອົາພີ່ນ້ອງເອີຍ ແຕ່ວ່າໃຊ້ເວລາຫຼາຍມື້ນະ ເພື່ອຊິໄດ້ໜ່ວຍໜຶ່ງ. ຕັດໄມ້ ໄມ້ມັນຕັດມັນງ່າຍ ໄມ້ນ້ອຍມັນ ໜ່ວຍນ້ອຍສານຍາກເນາະ. ເອີ ອັນນີ້ມັນຊານ ມັນຍາກ. ເອີ ເອີ ນີ້ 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 ລາວເອົາໄວ້ນີ້ ອັນນີ້ໜ່ວຍ 200,000 ໝົດນີ້ເນາະ. ເອີ ໂທ້ ແມ່ນ ພໍດີອັນບ້ານເຮົານີ້ ພໍດີຕິບເຂົ້າລົງຈັງຫັນ ລົງວັດ ພໍດີເລີຍ. ຈັ່ງຊີ້ແຫຼະອາຊີບລາວ ໄປໄຮ່ໄປສວນນຳໝູ່ບໍ່ໄດ້ແລ້ວ ເຖົ້າແລ້ວກໍຢູ່ເຮືອນ ລູກຫຼານນີ້ກໍຕັດໄມ້ມາເຮີ. ໄປໄຮ່ກໍເທເປົາຢູ່ກັນເລີຍ ເທເດດຢາ. ໂອ້ ເກັ່ງຫຼາຍ ໃນຕາມາຫ້ອຍລູ ຮ່າງກາຍລາວມີສົມບູນ. ແມ່ນຕິຕາໂຕ. ໂອ້ ມື້ນີ້ເຮົາໄດ້ຍ່າງເລາະບ້ານແຕ່ເຊົ້າໆ ນີ້ ເຊົ້າກໍມີເຊົ້າໄປເລີຍ ຊຸມເຮົາໄປ 6 ໂມງປາຍ ຮອດເວລາ 7 ໂມງນີ້ກໍໝົດໄດ້ຄົນນະ. ເຂົາເຈົ້າ ມື້ນີ້ເຂົາເຈົ້າມີແຜນຊິໄປ ໄດ້ຍິນພໍ່ບ້ານເພິ່ນອາໂລໂປຂ່າວທາງໂທລະໂຄ່ງ ເຂົາເຈົ້າຊິສ້ອມແປງນ້ຳລິນນະ. ສະນັ້ນຊາວບ້ານແຕ່ລະເຮືອນ ແຕ່ລະເຮືອນນີ້ກະກຽມອັນຢູ່ອັນກິນ ເຮັດຢູ່ເຮັດກິນໃຫ້ລູກໃຫ້ເຕົ້າຕັ້ງແຕ່ເຊົ້າໆ. ຜູ້ບາງຄົນກໍຍັງມີການຕຳເຂົ້າຢູ່ແຖວນີ້ ແຕ່ວ່າມື້ເລີ່ມໄຟຟ້າດັບນະ ທຸກໆ ຫຼັງຄາເຮືອນຄືໄດ້ຕຳນະ. ບ້ານນີ້ມີໄຟຟ້າໃຊ້ ແຕ່ວ່າສະດວກສະບາຍອີ່ຫຼີ ຄືຍາມໜ້າແລ້ງນີ້ແຫຼະ ໄຟຟ້ານະ ກໍປົກກະຕິຍາມແລ້ງ. ຖ້າວ່າຕົກເປັນຍາມຝົນມານີ້ ມີປົກກະຕິນະ ເຂົາເອີ້ນວ່າດັບປົກກະຕິ ຖ້າວ່າຮອດຍາມຝົນ. ລະບົບສັນຍານອິນເຕີເນັດນີ້ຄືກັນ ສັນຍານໂທນ ໜ້າແລ້ງນີ້ປົກກະຕິ ຄັນວ່າຍາມໜ້າຝົນນີ້ມີປົກກະຕິລະ ຄືດັບປົກກະຕິຄືກັນນະ. ອັນນີ້ຄືວິຖີຊີວິດຍາມເຊົ້າໆ ທີ່ຊຸມເຮົານຳສະເໜີ ເພື່ອຍາດຕິພີ່ນ້ອງ ເພື່ອທ່ານຜູ້ຊົມໄດ້ຮັບຊົມຢູ່ທາງບ້ານ. ນີ້ຄືວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເຮົາ ທີ່ດຳລົງຊີວິດຢູ່ກະແຈກກະຈາຍຕາມເຂດຫ່າງໄກສອກຫຼີກ ນັ້ນກໍຄືເມືອງພູດອຍຂອງເຊໂປນເຮົານະ. ເປັນເຂດໜຶ່ງ ບ້ານນາ ເປັນຕິດກັບແມ່ນ້ຳເຊບັງເຫງ ເປັນເຂດຍັງອີກປະມານ 10 ປາຍຫຼັກກໍຮອດຊາຍແດນຫວຽດນາມເດີທຸກຄົນເດີ. ເອົາ ສຳລັບວິດີໂອໃນຍາມເຊົ້າມື້ນີ້ກໍມີເທົ່າໃດ ພວກເຮົາສອງຄົນ ສາມຄົນ ພວກເຮົາທີມງານທີ່ເຮົາມາຖ່າຍທອດວິຖີຊີວິດ ກໍຂໍຈົບຄລິບໄວ້ຢູ່ນີ້ກ່ອນ. ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.